ດິນລາວຖືກເຂົາລ້ານລຸກລ້ຳ ຢຽບຢ່ຳອະທິປະໄຕ. ເຮົາຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈສາມັກຄີ. ທີ່ນີ້ຫ້ອງຖະແຫຼງຂ່າວພັກ ແລະ ກຳລັງທັບເສລີປະຊາທິປະໄຕລາວ. ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ຂໍເຊີນທ່ານຮັບຟັງຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງ ທ່ານ ສົມບັດ ສົມພອນ ຍັງມີຊີວິດຢູ່. ຖະແຫຼງການ ທ່ານ ສົມບັດ ສົມພອນ ຍັງມີຊີວິດຢູ່. ພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໄດ້ອອກຖະແຫຼງການສະບັບນີ້ ເພື່ອບອກຂ່າວ. ໃນເວລາທີ່ຂ້າພະເຈົ້າໄດ້ອອກຖະແຫຼງການນີ້ ແມ່ນວັນທີ 7/1/13 ເວລາ 17 ໂມງ. ທ່ານ ສົມບັດ ສົມພອນ ທີ່ຖືກໜ່ວຍສະເພາະກິດສູນກາງພັກປະຊາຊົນປະຕິວັດລາວ ໄດ້ລັກພາຕົວໄປໃນວັນທີ 15/12/12 ນັ້ນ ຍັງມີຊີວິດຢູ່. ທ່ານຖືກຂັງໄວ້ໃນເຮືອນຂອງຄະນະພັກລັດ ຜູ້ມີອຳນາດອິດທິພົນຜູ້ໃດຜູ້ໜຶ່ງຢູ່ໃນນະຄອນວຽງຈັນ. ໜ່ວຍສະເພາະກິດນີ້ບໍ່ໄດ້ຂຶ້ນກັບກະຊວງປ້ອງກັນປະເທດ ແລະ ບໍ່ໄດ້ຂຶ້ນກັບກະຊວງຮັກສາຄວາມສະຫງົບ, ແຕ່ຂຶ້ນກັບພັກປະຊາຊົນປະຕິວັດລາວໂດຍກົງ. ໜ່ວຍງານນີ້ມີໜ້າທີ່ຈັບກຸມ, ປິດລັບ, ດັບສູນ, ເປັນກຳລັງຄວບຄຸມອຳນາດເຖື່ອນເໜືອກົດໝາຍ, ນາບຂູ່, ປາບປາມ, ດັບສູນທຸກຄົນຢູ່ພາຍໃນພັກ, ລັດຖະບານ, ບັນດາລັດຖະມົນຕີ, ບັນດາຜູ້ແທນປະຊາຊົນ, ນາຍທະຫານ, ນາຍຕຳຫຼວດ, ຕະຫຼອດຮອດພະນັກງານພັກລັດທົ່ວປະເທດ ທີ່ພວກເຂົາເຫັນວ່າເປັນໄພອັນຕະລາຍຕໍ່ອຳນາດຜະເດັດການຂອງພວກເຂົາ. ຢູ່ລາວ, ຄະນະພັກລັດບໍ່ຢ້ານກົດໝາຍ ເພາະຖືວ່າເວົ້າກັນໄດ້, ແຕ່ຢ້ານໜ່ວຍສະເພາະກິດອຳນາດເຖື່ອນເໜືອກົດໝາຍນີ້. ຖ້າພວກເຂົາຈັບກຸມ, ປາບປາມ, ດັບສູນຜູ້ໃດຜູ້ໜຶ່ງແລ້ວ, ທຸກຄົນຕ້ອງມິດງຽບ, ບໍ່ໃຫ້ເອີ່ຍເຖິງ, ເພາະໄພອັນຕະລາຍຈະມາເຖິງໂຕເອງ. ແມ່ນໜ່ວຍງານນີ້ເອງເປັນຜູ້ຈັບກຸມຄົນລາວ ແລະ ຄົນຕ່າງປະເທດທີ່ເຂົ້າມາໃນລາວ ຫາຍສາບສູນໄປຢ່າງບໍ່ຮູ້ຮ່ອງຮອຍ. ພວກນີ້ຍັງທຳໜ້າທີ່ລະຫວ່າງປະເທດອີກດ້ວຍ, ເອີ້ນກັນວ່າສິງສອງຝັ່ງຂອງ. ພວກເຂົາໄດ້ຈັບ, ໄດ້ຍິງຖິ້ມ ແລະ ໄດ້ອຸ້ມໄປຂ້າເປັນຈຳນວນມາກ ຄົນລາວຢູ່ຕາມຊາຍແດນໄທລາວ ທີ່ພວກເຂົາຖືວ່າເປັນປໍລະປັກ. ພາຍຫຼັງທີ່ວິທະຍຸເສລີປະຊາທິປະໄຕລາວອອນລາຍ ຄັ້ງທີ 104 ລົງວັນທີ 22 ທັນວາ 2012 ໄດ້ອອກອາກາດກ່ຽວກັບເຫດການປັ່ນປ່ວນໃນລາວ, ພັກລັດເນລະເທດຜູ້ອຳນວຍການອົງການຊ່ວຍເຫຼືອພັດທະນາ ເອວິຕັສ ສວິສ ນາງ ອັນ ໂຊຟີ ກິນໂດຣ ແລະ ລັກພາຕົວທ່ານ ສົມບັດ ສົມພອນ. ບໍ່ພໍເທົ່າໃດຊົ່ວໂມງ ກໍມີຄຳຖາມສົ່ງເຂົ້າມາໂຕ້ແຍ້ງວ່າ ເຈົ້າມີຫຼັກຖານບໍ່ ທີ່ວ່າລັດຖະບານລາວລັກພາໂຕເພິ່ນເນາະ? ເຈົ້າຢູ່ໃນເຫດການຫັ້ນບໍ່ ຈຶ່ງຮູ້ດີປານນີ້? ພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໄດ້ທຳການຕໍ່ສູ້ມາເຖິງ 29 ປີ ຄືແຕ່ປີ 1984 ເຖິງປີ 2013. ເຫດໃດພວກເຮົາຈຶ່ງຈະຊິບໍ່ຮູ້, ຊິບໍ່ເຂົ້າໃຈທາດແທ້ອຳມະຫິດຂອງພັກລັດ ສປປ ລາວ? ເຖິງແມ່ນການລັກພາໂຕໂດຍຖືເອົາເວລາສົນແລງສົນງາຍທ້າຍອາທິດ ເພື່ອຫຼົບຫຼີກໄດ້ງ່າຍປານໃດກໍຕາມ, ແຕ່ໜ່ວຍຂ່າວກອງພິເສດພາກສະໜາມຂອງພວກເຮົາກໍສາມາດຮູ້ຮ່ອງຮອຍນຳຫາໄດ້. ສຳລັບພວກເຮົາ ປະຊາຊົນເສລີປະຊາທິປະໄຕລາວແລ້ວ, ມັນບໍ່ແມ່ນເລື່ອງໃໝ່, ບໍ່ແມ່ນເລື່ອງແປກປະຫຼາດ, ເພາະໜ່ວຍງານສະເພາະກິດນີ້ໄດ້ສ້າງໂທດກຳໄວ້ກັບປະຊາຊົນເສລີປະຊາທິປະໄຕມາແລ້ວຢ່າງຫຼວງຫຼາຍ. ແຕ່ມັນເປັນເລື່ອງໃໝ່ສຳລັບບຸກຄົນສາກົນຖືກລັກພາຕົວໄປ. ຈະເຫັນໄດ້ຈາກໜັງສືພິມສຳຄັນໆໃນທົ່ວໂລກ ໄດ້ໃຫ້ຄວາມສົນໃຈລົງຂ່າວຢ່າງເນືອງນັນ. ອົງການຈັດຕັ້ງສາກົນ ແລະ ປະເທດເພື່ອນມິດຂອງປະຊາຊົນລາວໃນທົ່ວໂລກ ກໍໄດ້ສະແດງຄວາມເປັນຫ່ວງເປັນໃຍນຳສຸຂະພາບ ແລະ ຄວາມປອດໄພຂອງທ່ານສົມພອນເປັນອັນມາກ. ການທີ່ພັກປະຊາຊົນປະຕິວັດລາວ ໃຫ້ໜ່ວຍສະເພາະກິດລັກພາຕົວທ່ານສົມບັດ ສົມພອນໄປນີ້ ເປັນການກະທຳທີ່ຜິດພາດທີ່ສຸດ, ເຮັດໃຫ້ບົດບາດທາງການເມືອງ, ທາງເສດຖະກິດຕົກຕ່ຳສັ່ນຄອນສຸດຂະໜາດ, ນັບແຕ່ໄດ້ຂຶ້ນຄອງອຳນາດມາເຖິງ 38 ປີ ທີ່ພັກລັດປະກາດວ່າປະເທດຊາດມີຄວາມສະຫງົບປອດໄພດີ, ບໍ່ມີເວລາໃດໆຈະເປັນອັນຕະລາຍຮ້າຍແຮງໄປຫຼາຍກວ່ານີ້ອີກແລ້ວ. ຢູ່ໃນປະເທດ, ປະຊາຊົນແຕກຕື່ນຢ້ານກົວ, ກຸ່ມ NGO ແລະ ຜູ້ມີເງິນຫຼາຍຄົນ, ລວມທັງພະນັກງານພັກລັດ ພາກັນໄປຊື້ສັນຊາດຄົນໄທ ແລ້ວກໍຂ້າມໄປຢູ່ໄທ. ນອກຈາກນັ້ນ, ພະນັກງານພັກລັດໄປຕ່າງປະເທດກໍບໍ່ຍອມກັບ, ລໍຖ້າເບິ່ງການປ່ຽນແປງທາງການເມືອງກ່ອນ ເພາະບໍ່ມີຄວາມປອດໄພ. ໃນດ້ານເສດຖະກິດກໍເຊັ່ນດຽວ, ເຮັດໃຫ້ນັກລົງທຶນມີຄວາມກະດ້າງກະເດື່ອງ ບໍ່ຢາກເຂົ້າມາລົງທຶນ. ຍິ່ງໄປກວ່ານັ້ນ, ພັກລັດກໍມີຄວາມຂັດແຍ່ງກັນທາງທຸລະກິດກັບຕ່າງປະເທດຕື່ມອີກ, ເພາະພວກເຂົາບໍ່ເຊື່ອໃນຄວາມໂປ່ງໃສຂອງພັກລັດ. ຢູ່ເວທີສາກົນກໍຍິ່ງສະແດງອອກເຖິງການເປັນລັດຖະບານທໍລະລາດ, ເປັນລັດຖະບານຖ່ອຍ, ຂ້າປະຊາຊົນໃນຊາດຕົນເອງ, ໄຮ້ມະນຸດສະທຳ, ບໍ່ມີຄຸນສົມບັດພຽງພໍທີ່ຈະເປັນລັດຖະບານບໍລິຫານປະເທດຊາດອີກຕໍ່ໄປແລ້ວ. ໃນເມື່ອໜັງສືພິມທີ່ມີຊື່ສຽງໃນທົ່ວໂລກໃຫ້ຄວາມສຳຄັນ ໄດ້ກະຈາຍຂ່າວອອກໄປຢ່າງກວ້າງຂວາງ, ສະຫະລັດອາເມລິກາ, ອົງການສະຫະປະຊາຊາດ ແລະ ສະຫະພາບຢູໂຣບ ຕ່າງກໍໄດ້ສະແດງຄວາມເປັນຫ່ວງເປັນໃຍນຳ ແລະ ຮຽກຮ້ອງໃຫ້ພາກລັດສືບສວນໃນການລັກພາຕົວທ່ານສົມບັດ ສົມພອນນີ້ໃຫ້ຮູ້ລະອຽດຢ່າງຮີບດ່ວນ. ນອກຈາກນີ້ ຍັງມີ 61 ອົງການຈັດຕັ້ງໃນລາຊະອານາຈັກໄທ ໄປຍື່ນໜັງສືຢູ່ສະຖານທູດລາວທີ່ບາງກອກ ເພື່ອສະແດງຄວາມເປັນຫ່ວງເປັນໃຍໃນທຳນອງດຽວກັນ ແລະ ຮຽກຮ້ອງໃຫ້ພັກລັດ ສປປ ລາວ ໃຫ້ຄຳຕອບໃນການລັກພາຕົວທ່ານສົມພອນໄປ. ການທ້າທາຍໃຊ້ອຳນາດເຖື່ອນເໜືອກົດໝາຍຂອງພັກປະຊາຊົນປະຕິວັດລາວເຊັ່ນນີ້ ບໍ່ມີຜູ້ໃດຈະແກ້ໄຂໄດ້ ນອກຈາກສາກົນເທົ່ານັ້ນ ທີ່ຈະບີບຮັດກົດດັນໃຫ້ ໜຶ່ງ ທ່ານ ຈູມມະລີ ໄຊຍະສອນ ປະທານປະເທດ, ສອງ ທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ແລະ ສາມ ທ່ານ ອາສາງ ລາວລີ ກົມການເມືອງສູນກາງພັກ ທີ່ເປັນເຈົ້າຂອງອຳນາດເຖື່ອນເໜືອກົດໝາຍນີ້ ເປັນຜູ້ຮັບຜິດຊອບແກ້ໄຂ. ອີກເທື່ອໜຶ່ງ, ພວກເຮົາ ປະຊາຊົນເສລີປະຊາທິປະໄຕລາວ ຂໍຮຽກຮ້ອງມາຍັງພັກລັດ ສປປ ລາວ ຈົ່ງໄດ້ຢຸດຕິໃຊ້ອຳນາດເຖື່ອນເໜືອກົດໝາຍນີ້ ແລະ ປ່ອຍທ່ານ ສົມບັດ ສົມພອນ ທີ່ລັກພາຕົວໄປນັ້ນ ຄືນໃຫ້ແກ່ຄອບຄົວຂອງເຂົາດ້ວຍຄວາມປອດໄພ ກ່ອນທີ່ພວກທ່ານຈະໝົດໂອກາດຖືກດຳເນີນຄະດີ ຕົກເປັນຜູ້ຕ້ອງຫາທາງການເມືອງ. ປະຊາຊົນມີໄຊ, ເສລີປະຊາທິປະໄຕອົງອາດ, ຊາດລາວຈົ່ງຈະເລີນ. ຂໍຂອບໃຈ. ທີ່ທ່ານໄດ້ຮັບຟັງຈົບລົງໄປແລ້ວນັ້ນແມ່ນຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງທ່ານ ສົມພອນ ສົມບັດ ຍັງມີຊີວິດຢູ່. ທ່ານຜູ້ຟັງທີ່ເຄົາລົບ, ປີ 2013 ຫາກໍເລີ່ມ ກໍມີປາກົດການທີ່ບໍ່ທຳມະດາ ເໝືອນກັບວ່າ ເທວະດາດົນໃຈໃຫ້ພັກລັດຕ້ອງເຮັດໄປໃນທາງທີ່ຝືນຄວາມຕ້ອງການຂອງປະຊາຊົນຈົນລືມຕົວວ່າມັນອັນຕະລາຍຕໍ່ພັກລັດເອງ. ຄິດວ່າຈຸດໝາຍປາຍທາງຂອງພວກເຮົາກໍໃກ້ເຂົ້າມາທຸກຂະນະ. ທ່ານພີ່ນ້ອງລາວທຸກທ່ານຈົ່ງຕິດຕາມຂ່າວຂອງພວກເຮົາຕໍ່ໄປວ່າ ພາກລັດຈະມີພຶດຕິກຳອັນໃດທີ່ເຂັ້ມຂຸ້ນຂຶ້ນໄປອີກ. ເອົາລະ, ສຳລັບວັນນີ້ເຮົາຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ຂໍຄວາມສຸກສະບາຍດີຈົ່ງມີແກ່ທຸກໆທ່ານ. ສະບາຍດີ. ໃນນາມຂອງຄົນລາວ ຜູ້ຮັກຄວາມເປັນທຳທັງຫຼາຍ, ຂໍມອບເພງນີ້ໃຫ້ແກ່ຄອບຄົວຂອງທ່ານ ດຣ. ສົມບັດ ສົມພອນ ເພື່ອເປັນຂວັນ ແລະ ກຳລັງໃຈ ແລະ ເພງນີ້ຄືວັນນະກຳພິເສດ ເພື່ອເປັນກຽດອັນຍິ່ງໃຫຍ່ແກ່ທ່ານ ດຣ. ສົມພອນ ຜູ້ໄດ້ຮັບເຄາະກຳຈາກການກະທຳອັນໂຫດຮ້າຍປ່າເຖື່ອນຂອງພວກຜະເດັດການ. ທ່ານສົມບັດເປັນຄົນບ້ານດອນຂຽວ ແຂວງຄຳມ່ວນ ໜຶ່ງດຽວທີ່ໄດ້ລາງວັນແມັກໄຊໄຊ ຊຳນານການກະເສດ ຈາກຮາວາຍມະຫາໄລ PhD ທ່ານໄດ້ເປັນຍອດຄົນຂອງລາວ. ທ່ານສົມບັດກັບຄືນລາວປີ 80 ດ້ວຍໃຈຫວັງຢາກເພີ່ມພູນກະເສດຕະກຳຂອງລາວ. ແຕ່ມາວັນໜຶ່ງຜະເດັດການມັນເໝັນຄາວ ໂດຍໃຊ້ສານເຕ້ຍລາວ ຈັບຂຶ້ນລົດຫາຍໄປ. ວັນທີ 15 ເດືອນທັນວາ ປີ 12 ຜະເດັດການຄົນຈອງຫອງມັນຈັບທ່ານສົມບັດໄປ. ຫາຍເຂົ້າກີບເມກ ບອກຕາຍແລ້ວຂ່າວວົງໃນ ສິດລົງໂລກສະເທືອນໃຈ ຈຶ່ງແຕ່ງເປັນເພງຮ້ອງມາ. ຄົນທັງໂລກຍ້ອງຍໍທ່ານເປັນຄົນດີ ຍົກເວັ້ນພວກຄົນອັບປີ ມັນເຫັນທ່ານເໝືອນຜັກປ່າ. ເຄສຂອງທ່ານຕ້ອງເອົາຂຶ້ນສານອາຍາລະຫວ່າງປະເທດເລີຍນາ NGO ຢ່າວາງມື. ທ່ານສົມບັດເປັນຄົນບ້ານດອນຂຽວ ແຂວງຄຳມ່ວນ ໜຶ່ງດຽວທີ່ໄດ້ລາງວັນແມັກໄຊໄຊ ຊຳນານການກະເສດ ຈາກຮາວາຍມະຫາໄລ PhD ທ່ານໄດ້ເປັນຍອດຄົນຂອງລາວ. ທ່ານສົມບັດກັບຄືນລາວປີ 80 ດ້ວຍໃຈຫວັງຢາກເພີ່ມພູນກະເສດຕະກຳຂອງລາວ. ແຕ່ມາວັນໜຶ່ງຜະເດັດການມັນເໝັນຄາວ ໂດຍໃຊ້ສານເຕ້ຍລາວ ຈັບຂຶ້ນລົດຫາຍໄປ. ຜະເດັດການມັນບອກ ມັນບອກບໍ່ຮູ້ບໍ່ເຫັນ ເຖິງເຫດເກີດຕອນກາງເວັນ ມັນບອກຕາຟາງບໍ່ເຫັນໄກ. ມັນໜັກກວ່າຕາບອດ ເພາະພວກມັນບອດ ບອດທີ່ໃຈ ປະຕິເສດຕາໃສ ບໍ່ຮູ້ບໍ່ເຫັນຫົວຊົນຝາ. ຄົນທັງໂລກຍົກຍໍທ່ານເປັນຄົນດີ ຍົກເວັ້ນພວກຄົນອັບປີ ມັນເຫັນທ່ານເໝືອນຜັກປ່າ. ເຄສຂອງທ່ານຕ້ອງເອົາຂຶ້ນສານອາຍາລະຫວ່າງປະເທດເລີຍນາ ລາວປະຊາລວມພະລັງ. ປ່ອຍທ່ານ ດຣ. ສົມບັດຂອງພວກກູດຽວນີ້. ພວກມຶງເອົາໄປຂັງ, ເອົາໄປຂ້າ, ເອົາໄປແກງຢູ່ໃສ? ເຖິງຕາຍແລ້ວກໍໃຫ້ເອົາກະດູກມາ. ພວກມຶງໄດ້ຍິນບໍ່? ພວກຜະເດັດການ.